ສະບາຍດີທຸກຄົນ, ມື້ນີ້ເປັນມື້ທີ່ນ້ອງນ້ຳຮູ້ສຶກຕື່ນເຕັ້ນຫຼາຍ ເພາະວ່າມື້ນີ້ນ້ອງນ້ຳແມ່ນຈະໄດ້ອອກເດີນທາງໄປວຽງຈັນ ເພື່ອທີ່ຈະກຽມຕົວໄປຮ່ວມກິດຈະກຳຂອງໄວໜຸ່ມທີ່ ສສ ຫວຽດນາມ. ການເດີນທາງໃນຄັ້ງນີ້ຈະເປັນແນວໃດ? ຢາກໃຫ້ທຸກຄົນຕິດຕາມຮັບຊົມ ແລະ ໃຫ້ກຳລັງໃຈນ້ອງນ້ຳໄປພ້ອມໆກັນເລີຍ. ແລະ ຄລິບນີ້ນ້ອງນ້ຳໄດ້ຖ່າຍຕັ້ງແຕ່ວັນທີ 20 ເດີທຸກຄົນ ທີ່ນ້ອງນ້ຳໄດ້ເດີນທາງໄປຫວຽດນາມ, ເຊິ່ງນີ້ແມ່ນການເດີນທາງໄປຕ່າງປະເທດຄັ້ງແລກໃນຊີວິດຂອງນ້ອງນ້ຳເນາະ ແລະ ນ້ອງກໍຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍທຸກຄົນ ທີ່ໄດ້ມີໂອກາດໄດ້ໄປຕ່າງປະເທດເນາະ. ແລະ ທີ່ນ້ອງນ້ຳໄປຫວຽດນາມໃນຄັ້ງນີ້ ນ້ອງນ້ຳບໍ່ໄດ້ໄປພຽງແຕ່ຫຼິ້ນໆເດ້ທຸກຄົນ, ໄປເຮັດກິດຈະກຳ Young Mind Camp ທີ່ຫວຽດນາມເນາະ. ນັ່ງນ້ອງຮູ້ສຶກແນວໃດ? ປວດຮາກ ໄຂ້ແດ່ບໍ່? ທາງກໍຄືຍາກແຮງທຸກຄົນ. ວ້າວ ນ້ຳມັນບໍ່ອະ. ຊ່ວງນີ້ກໍຮອດທາງໂຄ້ງແລ້ວທຸກຄົນ ມີຄົນທຸກຄົນ ທາງໂຄ້ງບຸມເບົາ. ທຸກຄົນ ຕອນນີ້ກໍເດີນທາງມາສັກພັກແລ້ວເນາະ ລົດຕິດພ້ອມ. ຕອນນີ້ກໍມາຮອດວິວເທີນແລ້ວ. ແລະ ທີ່ເຫັນໜູນາກັບວິນເນີໄປນຳ ແຕ່ວ່າບໍ່ໄດ້ໄປຫວຽດນາມນຳນ້ອງນ້ຳເດ້ທຸກຄົນ, ໄປສົ່ງນ້ອງນ້ຳຮອດຫຼັກ 6 ເຊິ່ງຢູ່ໃນຕົວເມືອງມະຫາໄຊເລີຍ. ໜູນາກັບວິນເນີ ແລະ ພໍ່ຂອງນ້ອງນ້ຳ ແມ່ນໄປສົ່ງນ້ອງນ້ຳຮອດພຽງແຕ່ຫຼັກ 6 ເດີ.ຕອນນີ້ພໍແຕ່ມາຮອດວຽງຈັນ ຝົນກໍຕົກໜັກເລີຍທຸກຄົນ. ຝົນຕົກແບບທັງຝົນທັງລົມເລີຍແຫຼະທຸກຄົນ. ວ້າວ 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 ທຸກຄົນ, ຕອນນີ້ກໍມາຮອດປະຕູໄຊແລ້ວ. ບອກເລີຍວ່າງາມແຮງ. ນີ້ ນ້ຳຢາກລົງໄປຍ່າງເລາະ ຢາກຂຶ້ນເທິງແຮງທຸກຄົນ. ແຕ່ວ່າຕອນນີ້ຄ່ຳແລ້ວ ເຂົາເຈົ້າປິດແລ້ວ. ລືມບອກໄປເລີຍເນາະວ່ານ້ອງນ້ຳອອກເດີນທາງແຕ່ບ້ານຂອງນ້ອງນ້ຳຕອນ 7 ໂມງ ແລະ ມາຮອດພີ້ 4 ໂມງເດີທຸກຄົນ. ກໍຖືວ່າໃຊ້ເວລາໄປທັງໝົດ 9 ຊົ່ວໂມງເລີຍນະທຸກຄົນ. ບອກເລີຍວ່າດົນແຮງ. ແລະ ມື້ນີ້ແມ່ນຈະໄດ້ພັກຢູ່ໂຮງແຮມແຖວປະຕູໄຊເລີຍເນາະ ແລະ ມື້ອື່ນເຮົາກໍຊິເລີ່ມອອກເດີນທາງໄປສະໜາມບິນວັດໄຕ ເພື່ອທີ່ຈະໄປຂຶ້ນຍົນໄປຫວຽດນາມ. ໂອເຄ ຄັນຊັ້ນຕັດພາບໄປທີ່ມື້ອື່ນເລີຍ. ຕອນນີ້ກໍເຊົ້າແລ້ວທຸກຄົນ ອອກເດີນທາງໄປສະໜາມບິນວັດໄຕຕອນ 8 ໂມງ. ມາຮອດແລ້ວສະໜາມບິນວັດໄຕ. ຕອນນີ້ມາຮອດສະໜາມບິນແລ້ວເດີທຸກຄົນ. ຕອນນີ້ກຳລັງຖ້າ 11 ໂມງປາຍພຸ້ນເດີທຸກຄົນ ຈັ່ງໄດ້ຂຶ້ນເຄື່ອງບິນ. ມາຖ້າຕັ້ງແຕ່ 8 ໂມງ. ກໍຄັ້ງແລກໃນຊີວິດທຸກຄົນເອີຍ ຄົນຫຼາຍແຮງ. ກ່ອນຂຶ້ນຍົນ ຄັນບໍ່ໄປຖ່າຍ ຄັນບໍ່ໄປລ້າງ ກໍບໍ່ມີຮູບ. ກິນນົມກ່ອນທຸກຄົນເອີຍ. ໝົດມີເງິນໄປ 300 ຫຼຽນ ໄປມາກັບລ້າງ ຕອນນັ້ນຫັ້ນ 100 ໜຶ່ງ ມັນກໍບໍ່ຫຼາຍ ແລ້ວມັນກໍເພື່ອຊິ 100 ໜຶ່ງເນາະ ຊິນະ. ຖ່າຍແລ້ວ ຖ່າຍແລ້ວ ເດີນທາງ. ຕອນນີ້ກຽມຕົວຊິໄປຂຶ້ນຍົນແລ້ວເດີທຸກຄົນ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນແຮງ. ວ້າວ ປ້າ ທຸກຄົນ ທຸກຄົນ ຕອນນີ້ອອກມາຮອດແລ້ວນີ້ ດຽວເຮົາຊິຍ່າງຂຶ້ນແລ້ວ. ອຸ້ຍ ຂຶ້ນມາແລ້ວ. ຕອນນີ້ຂຶ້ນມາແລ້ວທຸກຄົນ ນີ້ ອອກໄປຂ້າງນອກ. ແດດຮ້ອນ ຮ້ອນ. ຕອນນີ້ຍົນກໍໄດ້ເຄື່ອນທີ່ແລ້ວເດີທຸກຄົນ ກຽມຊິບິນແລ້ວ. ໂອ້ ບອກເລີຍວ່າຕື່ນເຕັ້ນແຮງ. ກ່ອນທີ່ຈະໄປກໍມີພະນັກງານມາບາຍບາຍພ້ອມເນາະ ຂໍໃຫ້ເດີນທາງປອດໄພ. ແລະໃນຂະນະນີ້ຍົນກໍໄດ້ຂຶ້ນເປັນທີ່ຮຽບຮ້ອຍແລ້ວທຸກຄົນ. ຕອນນີ້ກໍໄດ້ມາຮອດຫວຽດນາມແລ້ວທຸກຄົນ. ມາຮອດຕອນທຳອິດເນາະ ໂອ້ ແນມລົງໄປເຫັນແຕ່ພູຜາແລ້ວທຸກຄົນ. ບັດຕັ້ງໃຈເບິ່ງຂ້າງ ໂອ້ ມີເຮືອນຢູ່ອີກ. ຢ່າສຸລືມອີ່ຫຍັງເດີ. ເດີນທາງໄປໂຮງແຮມທີ່ເຮົາຈະໄປພັກກັນທຸກຄົນ. ດຽວຈະຖ່າຍບັນຍາກາດທາງໄປໃຫ້ເບິ່ງເດີ. ພໍແຕ່ໄດ້ມາຮອດຫວຽດກະອຶ້ງເລີຍທຸກຄົນ ເພາະວ່າແຄມທາງເຂົາເຈົ້າເນາະ ຊິປູກຕົ້ນໄມ້ເຕັມໄປເບິດເລີຍ. ແລ້ວກະມື້ນີ້ບັນຍາກາດຮ້ອນແບບບໍ່ມີຂີ້ເມກຈັກເມັດເລີຍທຸກຄົນ ພໍມາຮອດຫວຽດຫັ້ນນະ. ເບິ່ງຕອນນີ້ເນາະ ສັງເກດເບິ່ງໄດ້ເລີຍ ບໍ່ມີຂີ້ເມກຈັກກ້ອນ. ແລະຕົ້ນໄມ້ແຄມທາງທີ່ເຂົາເຈົ້າໄດ້ປູກໄວ້ເນາະ ເຂົາເຈົ້າຕັດກິ່ງຕົກແຕ່ງແບບງາມ ຂຽວອຳລ່ຳເລີຍທຸກຄົນ. ແຖມຕົ້ນໄມ້ຂ້າງທາງ ຂ້າງແຄມນະ ເປັນຕົ້ນລຽງກັນແບບງາມຫັ້ນນະທຸກຄົນ. ເບິ່ງແນວໃດກໍງາມເນາະ. ແລະນີ້ແມ່ນຮູບປັ້ນຫຍັງ? ທຸກຄົນພໍຈະຮູ້ບໍ່? ຖ້າຮູ້ຄອມເມັນມາບອກນ້ອງນ້ຳແດ່ເດີ. ສ່ວນນ້ອງນ້ຳນີ້ບໍ່ຮູ້ຫຍັງເລີຍ. ຮອດໂຮງແຮມແລ້ວທຸກຄົນ ຮອດທາງເຂົ້າແລ້ວເດີ. ນີ້ມັນເປັນຣີສອດ. ແລະຕອນນີ້ກໍໄດ້ມາຮອດໂຮງແຮມທີ່ນ້ອງນ້ຳຈະພັກເປັນທີ່ຮຽບຮ້ອຍເດີທຸກຄົນ. ແລະໃນຄລິບນີ້ກໍຈົບເທົ່ານີ້ເດີທຸກຄົນ ແລະຈະເປັນຈັ່ງໃດກັນຕໍ່ກະຮັບຊົມ EP ໜ້າຕໍ່ໆໄປເນາະ. ໂອເຄ ບາຍບາຍ ແລ້ວພົບກັນໃໝ່ EP ໜ້າ.